ແມງດາ ເອົາໄປເຮັດແຈ່ວບອງ ຫອມໆ ມາ ໂອ້ ມັນ ຫຼືບໍ່ທັນໄດ້ຖ່າຍຊ້ຳ ຄົນງານເຄິ່ງທາງ ຊິໄດ້ຢູ່ 10 ປາຍໂຕເນາະ. ມາພົບກັນອີກແລ້ວເນາະ ທີມງານຄອມມານໂດເຮົາ ມື້ນີ້ກໍມາສາມຄົນຄືເກົ່າມື້ນີ້. ມື້ນີ້ຊິພາໄປລ່າແມງດາເດີ ໄປເບິ່ງກັນວ່າຊິໝານຫຼືບໍ່ມື້ນີ້ກະ ໄປເບິ່ງກັນເລີຍ. ຝົນໄລ່ ຝົນໄລ່ ບໍ່ໝານຊ້ຳ ໂອ້ຍ ຫຼີກຝົນກ່ອນ. ຝົນເຊົາຕົກແລ້ວເນາະ ພາພີ່ນ້ອງໄປລ່າຕໍ່ບັດນີ້. ສຽງກົບຮ້ອງອຸກອາກອຸກອາກຢູ່ນີ້ ໄປເບິ່ງວ່າຊິໝານຈັກໂຕມື້ນີ້ ຊິພໍໄດ້ແກ້ຢູ່ບໍ່. ໄປກັນເລີຍ. ນາຍພານເຮົາມື້ນີ້ ນາຍພານລ່າກົບລ່າແມງດາ ເວົ້າເລື່ອງໝານເພິ່ນກໍຢືນໜຶ່ງໃນປັດຕະພີເລີຍ. ໜ້າຕາດີມີໜ້າເຮັດ ເຊີເບັດໝານ ເສຍແຕ່ຢ່າງດຽວ ບໍ່ມີຄົນມັກ ຍັງໂສດເດີ. ເຟສເພິ່ນກະສູນທອນເປັນພາສາອັງກິດ ໃຜສົນໃຈກະທັກຫາໄດ້. ມື້ນີ້ຊິໃຫ້ເພິ່ນພາມາການແມງດາ ເພິ່ນການຄືນໜຶ່ງນີ້ 200-300. ຂ້າພະເຈົ້າເອງກໍຍັງບໍ່ຮູ້ວິທີການຢູ່ເນາະ. ຊິເບິ່ງວ່າຊິໄດ້ໂຕແລກຫຼືບໍ່ມື້ນີ້. ມັນຢູ່ນຳຫຍ້າແນວນີ້ບໍ່? ເຕັມແລ້ວ ຄືຫາຍາກແທ້ເນາະ. ສຽງກົບກໍຮ້ອງນອງສະໜັ່ນຢູ່ພີ່ນ້ອງເອີຍ ແຕ່ເອົາບໍ່ໄດ້ ໄປໄກຊິຮອດແລ້ວມັນໂດດລົງນ້ຳເນາະ. ກົບ ກົບ ເຫັນກົບ ເຫັນກົບພີ່ນ້ອງ ເຫັນແລ້ວໄຂ່ໜຶ່ງ ໄຂ່ໜຶ່ງ. ຮຽບຮ້ອຍ ນີ້ ໄດ້ແລ້ວແຕ້ມແລກ ພ້ອມໄຂ່ 3000 ໜ່ວຍ 3000 ໜ່ວຍ ວິຕາມິນດີແທ້ພີ່ນ້ອງເອີຍ ໄຂ່ແມງດາ. ນີ້ ໄດ້ໄປແລ້ວແຕ້ມແລກ ຊຽນເພິ່ນພໍແລ້ວເນາະ. ໂຕທີສອງ ເພິ່ນຮ້ອງໃສ່ ສະອອນແຕ່ສຽງກົບພີ່ນ້ອງເອີຍ. ຄິດຮອດບັນຍາກາດເກົ່າໆ ສະໄໝເປັນເດັກນ້ອຍ ແລ່ນຫຼິ້ນນຳໄຮ່ນາ. ໂຕທີສອງ ໂຕທີສອງພີ່ນ້ອງ ເຫັນຢູ່ບໍ່? ບໍ່ເຫັນເນາະ ມັນມືດ ນ້ຳຢາກຂຸ່ນແດ່ໜ້ອຍໜຶ່ງ. ນີ້ ແມງດາ ເອົາໄປເຮັດແຈ່ວບອງ ຫອມໆ. ນີ້ ໂຕທີສາມ ໂອ້ ໝານຢູ່ ໝານຢູ່. ຂຽດກໍຫຼາຍພີ່ນ້ອງ ມື້ນີ້ບໍ່ໄດ້ເອົາຂຽດມື້ນີ້ ເອົາແຕ່ແມງດາກັບກົບ ຫຼືວ່າບາງທີພໍ້ປາກໍເອົາປາເນາະ. ຢູ່ນັ້ນສອງໂຕພີ່ນ້ອງ ແຕ່ບໍ່ໄດ້ລົງໄປນຳເນາະ ມັນຢ້ານນ້ຳ ຢ້ານຖືໂທລະສັບລົງ ໂທລະສັບບໍ່ໄດ້ກັນນ້ຳ. ໃຫ້ຊຽນລົງໄປເອົາ ໄດ້ບໍ່? ໄດ້ເນາະ ສອງໂຕ ຫ້າໂຕແລ້ວ ຫ້າແຕ້ມມື້ນີ້ ສອງໂຕ ເຂົ້າຄູ່ກັນເນາະ. ບັນຍາກາດທົ່ງໄຮ່ທົ່ງນາຍາມຄ່ຳຄືນ ສຽງກົບສຽງຂຽດຮ້ອງນອງສະໜັ່ນເນາະ. ພໍປະ ພໍປະ ໜຶ່ງ ສອງ ສາມ ພໍ ມາ ພໍ ມັນຢູ່ ຍັງບໍ່ທັນ ພີ່ນ້ອງ ມັນແລ່ນກ່ອນ ຍັງບໍ່ທັນໄດ້ຖ່າຍຊ້ຳ. ບໍ່ໄດ້ ມັນລອຍມາພີ້ ມັນລອຍອອກໄປຍາວໆນີ້. ໂອ້ ພີ່ນ້ອງ ໄຂ່ມັນ ມັນຊິງົມໂຕ ຊິບໍ່ໄດ້ເຫັນຕອນງົມເດີ ບໍ່ໄດ້ມີ ບໍ່ມີຂາຕັ້ງໂທລະສັບ. ອັນໃດກໍຊິເອົາມາໃຫ້ເບິ່ງເນາະ. ນີ້ໄຂ່ມັນ ເຫັນບໍ່? ນີ້ ໄຂ່ມັນເດີ ນີ້ ທາງຊຽນເຮົາກໍໄດ້ອີກໂຕໜຶ່ງ. ມາຢູ່ ມາຢູ່ມື້ນີ້ ມາຮອດເຄິ່ງທາງ ຄົນງານເຄິ່ງທາງ ຊິໄດ້ຢູ່ 10 ປາຍໂຕເນາະ. ຍັງຊິການຕໍ່ອີກ ເພື່ອເມືອຮອດຖຽງ ພວກລູກເນາະ ພວກໄປໄດ້ ພາສັບໄປ ຍັງນຳບໍ່ທັນພີ່ນ້ອງເອີຍ. ແລ້ວເຂົານຳເລີຍ ພາໄປແລ້ວເນາະ. ໂອ້ ຫຼາຍເນາະ ໂອ້ ອີກໜຶ່ງແຕ້ມ ງັບ ນີ້ ມາເລື້ອຍໆ ຄົນມາເນາະ. ຢູ່ຕະກາງໜອງ ເພິ່ນນຳເອົາເນາະ ຊຽນເຮົາ ຊິໄດ້ຢູ່ບໍ່ແມ່ມັນ? ໄດ້ບໍ່? ອໍ ໄດ້ເສີຍ. ກັບກ່ອນບັດນີ້ ດຽວມື້ອື່ນຈັ່ງຊິສະຫຼຸບຜົນງານໃຫ້ເບິ່ງ. ສະຫຼຸບຜົນງານ ສະຫຼຸບຜົນງານ ໜຶ່ງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕ ເຈັດໂຕ ແປດໂຕ ເກົ້າໂຕ 10 ໂຕ 11 ໂຕ 12 13 14 15 16 ສອງໂຕ 17 18 19 20 21 ໂຕ ສອງໂຕ 23 24 25 26 27 27 ໂຕ 27 ໂຕ.